ວງຈຳປາສັກສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12 ໂດຍຈະໄດ້ກຳນົດຢ່າງຊັດເຈນໃນການຈັດຕັ້ງຜັນຂະຫຍາຍໃນການພັດທະນາໃຫ້ສອດຄ່ອງກັບຈຸດພິເສດ ແລະ ທ່າແຮງຂອງແຂວງ ເພື່ອໃຫ້ບັນລຸຫົກເປົ້າໝາຍຫ້າຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກໃຫ້ຮູ້ວ່າ, ພາຍໃຕ້ການຊີ້ນຳນຳພາຂອງຄະນະພັກແຂວງ ແລະ ຄວາມເອົາໃຈໃສ່ຂອງບັນດາຂະແໜງການທີ່ກ່ຽວຂ້ອງ, ລວມເຖິງການມີສ່ວນຮ່ວມຂອງສັງຄົມ, ໂດຍສະເພາະປະຊາຊົນໃນການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະຜ່ານມາ, ແມ່ນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດຫົກຄາດໝາຍ, ທາງແຂວງສາມາດຈັດຕັ້ງປະຕິບັດບັນລຸຫຼາຍດ້ານ. ໃນສົກປີ 2025 ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ສາມາດສ້າງມູນຄ່າລວມຍອດຜະລິດຕະພັນພາຍໃນປະຕິບັດໄດ້ 45,245 ຕື້ກວ່າກີບ, ທຽບໃສ່ແຜນປະຕິບັດໄດ້ລື່ນແຜນ 10.81 ສ່ວນຮ້ອຍ, ອັດຕາເງິນເຟີ້ປີ 2025 ສະເລ່ຍຢູ່ໃນລະດັບ 7.16 ສ່ວນຮ້ອຍ, ເຫັນວ່າອັດຕາເງິນເຟີ້ມີທ່າອ່ຽງຫຼຸດລົງ ເມື່ອທຽບໃສ່ປີ 2024 ຫຼຸດລົງຢູ່ 27.09 ສ່ວນຮ້ອຍ. ການຜະລິດກະສິກຳ ແລະ ການປຸງແຕ່ງທີ່ເປັນທ່າແຮງເພື່ອທົດແທນການນຳເຂົ້າ ແລະ ຂະຫຍາຍຖານການສົ່ງອອກສິນຄ້າໃຫ້ຫຼາຍຂຶ້ນ. ສຳລັບການຈັດຕັ້ງຜັນຂະຫຍາຍມະຕິ 04 ຂອງກົມການເມືອງສູນກາງພັກເນາະ ກໍຄືມະຕິ 05 ຂອງລັດຖະບານ ວ່າດ້ວຍການແກ້ໄຂອັນນັ້ນ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ໃນເບື້ອງຕົ້ນນີ້ ເຖິງວ່າຄະນະພັກຂອງແຂວງຈຳປາສັກຂອງພວກເຮົານີ້ ແມ່ນໄດ້ອອກນິຕິກຳເນາະ ເປັນຂໍ້ຕົກລົງເລກທີ 1333 ໃນຂໍ້ຕົກລົງນີ້ຖືວ່າແມ່ນໃຫ້ມີຄະນະຮັບຜິດຊອບ ມອບໝາຍຄວາມຮັບຜິດຊອບໃຫ້ລະອຽດຊັດເຈນເນາະ ແລະ ບັນດາຂະແໜງການກໍຖືວ່າໄດ້ມີຄວາມຮັບຜິດຊອບຢ່າງຊັດເຈນ ແລະ ພວກເຮົາໄດ້ຈັດຕັ້ງປະຕິບັດໃນການເຜີຍແຜ່ເຊື່ອມຊຶມ ໃຫ້ສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າແຂວງຈຳປາສັກນີ້ໄດ້ເຂົ້າໃຈກ່ຽວກັບເນື້ອໃນຈິດໃຈຂອງມະຕິ 04 ຫັ້ນ ໂດຍສະເພາະແມ່ນສ້າງຄວາມເປັນເຈົ້າຕົນເອງທາງດ້ານແນວຄິດນະ ແລະ ເພື່ອຫຼຸດຜ່ອນການເພິ່ງພາ ຫຼືວ່າເອື່ອຍອີງຈາກທາງພາຍນອກ ແລະ ໃນການຈັດຕັ້ງປະຕິບັດຜ່ານມານີ້ ຖືວ່າພວກເຮົາໄດ້ກຳນົດຄາດໝາຍໃຫ້ແຕ່ລະຂະແໜງການຢ່າງຊັດເຈນຫັ້ນແຫຼະເນາະ. ເວົ້າສະເພາະ ເວົ້າລວມເລີຍແມ່ນຢູ່ໃນບັນດາຂະແໜງການຫັ້ນ ແລະ ຜົນຂອງການຈັດຕັ້ງປະຕິບັດ ຫຼືວ່າຜັນຂະຫຍາຍມະຕິ 04 ໃນໄລຍະຜ່ານມານີ້ ຖືວ່າແຂວງຈຳປາສັກຂອງພວກເຮົານີ້ ແມ່ນໄດ້ເຮັດແນວໃດນີ້ ຖືວ່າພວກເຮົາໄດ້ສຸມໃສ່ການຜະລິດຢູ່ໃນຂົງເຂດກະສິກຳ ເຊິ່ງເປັນທ່າແຮງຂອງແຂວງຈຳປາສັກນີ້ ຖືວ່າກະມີຫຼາຍລາຍການສິນຄ້າ ໂດຍສະເພາະແມ່ນການຜະລິດກະສິກຳ ມີຫຼາຍລາຍການນີ້ພວກເຮົາສາມາດຫຼຸດຜ່ອນການນຳເຂົ້າ ກ້າວໄປເຖິງການຍຸຕິການນຳເຂົ້າເນາະ. ອັນທີໜຶ່ງ ອັນທີສອງມາ ຢູ່ໃນຂົງເຂດການຜະລິດອຸດສາຫະກຳ ຖືວ່າປັດຈຸບັນນີ້ພວກເຮົາກະໄດ້ສົ່ງເສີມຢ່າງແຂງແຮງ ໄດ້ກຳນົດເປັນຄາດໝາຍສູ້ຊົນ ມີຈຸດສຸມລະອຽດຊັດເຈນ. ແຜນປີ 2026 ທາງແຂວງໄດ້ວາງຫົກຄາດໝາຍ, ຫ້າວຽກຈຸດສຸມ ແລະ ມາດຕະການແກ້ໄຂ ຕ້ອງໄດ້ສຸມໃສ່ການສ້າງພື້ນຖານການຜະລິດທີ່ມີທ່າແຮງ, ໂດຍສະເພາະຜະລິດຕະພັນກະສິກຳກາເຟ ແລະ ໝາກຖົ່ວລຽນ ໃຫ້ກາຍເປັນຖານລາຍຮັບທີ່ໝັ້ນຄົງ, ນຳໃຊ້ທ່າແຮງບົ່ມຊ້ອນຂະແໜງເສດຖະກິດປາຍແຫຼມ ເພື່ອຜະລິດໃຫ້ກາຍເປັນສິນຄ້າສົ່ງອອກ, ສ້າງລາຍຮັບເງິນຕາຕ່າງປະເທດ ແລະ ປະກອບສ່ວນຕໍ່ການຂະຫຍາຍຕົວຂອງ GDP ເພີ່ມຂະຫຍາຍຢ່າງຕໍ່ເນື່ອງ. ຕໍ່ກັບກອງປະຊຸມໃຫຍ່ນີ້ ກ່ອນອື່ນຂ້າພະເຈົ້າໃນນາມຄະນະກຳມະການປົກຄອງແຂວງເນາະ ກໍຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຕໍ່ກັບເນື້ອໃນຈິດໃຈກໍຄືມະຕິຄັ້ງທີ 12 ຂອງພັກນີ້ເນາະ ແຂວງຈຳປາສັກຂອງພວກເຮົາຈະຈັດຕັ້ງປະຕິບັດຜັນຂະຫຍາຍຄືແນວໃດ ແລະ ໃນການຈັດຕັ້ງຜັນຂະຫຍາຍນີ້ ພວກເຮົາຈະນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ໂດຍສະເພາະ ແລະ ແມ່ນແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຢູ່ໃນຫົກເປົ້າໝາຍເນາະ ໄປຜັນຂະຫຍາຍໃຫ້ສອດຄ່ອງກັບຈຸດພິເສດທີ່ຕັ້ງ ແລະ ທ່າແຮງຂອງແຂວງຈຳປາສັກ. ໃນຫົກຄາດໝາຍສູ້ຊົນ ແລະ ທິດທາງ ແລະ ມາດຕະການ ແບ່ງອອກເປັນຫ້າວຽກຈຸດສຸມຄື ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ເພື່ອສ້າງຖານລາຍຮັບທີ່ເຂັ້ມແຂງ, ຍືນຍົງ, ສ້າງຄວາມເຂັ້ມແຂງດ້ານການເກັບລາຍຮັບງົບປະມານ, ສົ່ງເສີມການປະຢັດ, ຕ້ານການຟຸມເຟືອຍ, ຍົກສູງປະສິດທິຜົນການລົງທຶນ, ລາຍຈ່າຍງົບປະມານ ແລະ ການແກ້ໄຂໜີ້ສິນ, ສ້າງສະຖຽນລະພາບດ້ານເງິນຕາ, ຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ.